ຕອນນັ້ນ? ເຮັດວຽກຢູ່ວຽງຈັນ. ເຮັດງານຫຍັງນ້ອງ? ເຮັດວຽກໃນບ້ານ. ແມ່ບ້ານ. ໂດຍ. ເປັນຈັ່ງໃດຄືມາຊະບັດນີ້? ມາພັກວຽກບໍ ຫຼືໃດ? ບໍ່ ມາເຮັດວຽກນຳແມ່. ມາເຮັດວຽກນຳແມ່. ເຮັດວຽກຫຍັງ? ຂົນເຂົ້າ. ຂົນເຂົ້າ. ຮູດ ຮູດເຂົ້າ ຮູດແລ້ວລະ. ຮູດແລ້ວແລ້ວ. ແລ້ວລະ. ເອົ້າ ຜູ້ໜຶ່ງເພິ່ນຍັງ ຜູ້ໜຶ່ງບໍ່ແລ້ວ. ໂດຍ. ນັດກັນອອກໄປຫາກັນແລ້ວເນາະ. ໂດຍ ນັດເອົາຢາກເຈີກັນ. ຮະ? ນັດເອົາ. ຢາກໄປເຈີກັນແລ້ວກໍນັດກັນແລ້ວກໍໄປຫຼິ້ນເນາະ. ໂດຍ. ມາຢືນພີ້ ລົງມາ ລົງມາ. ໝູ່ບ້ານນີ້ ໂອ້ ຫ່າງໄກກັນເຮືອນກັນເນາະ ເຮືອນກໍບໍ່ຫຼາຍເນາະ ນ້ອງນ້ອຍເນາະ. ໂດຍ. ເຮືອນກໍບໍ່ຫຼາຍ ໝູ່ບ້ານນ້ອຍໆ. ເຈົ້າ ພີ່ນ້ອງ ກັບສະບາຍດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ມື້ນີ້ກໍມາຖ່າຍຄລິບທາງໝູ່ບ້ານ ທາງເຂດຊົນນະບົດ ພີ່ນ້ອງ ອີກແຫ່ງໜຶ່ງເນາະ. ຫ່າງຫາຍໄປດົນເຕີບແລ້ວ ພີ່ນ້ອງເອີຍ ບໍ່ໄດ້ລົງຄລິບ ບໍ່ໄດ້ອອກສູ່ເຂດຊົນນະບົດ. ມື້ນີ້ກໍເປັນໂອກາດດີມາກັບບ່າວໃຈເພິ່ນ ພີ່ນ້ອງເອີຍ ມາສອງຄົນເລີຍ ພີ່ນ້ອງ ມື້ນີ້. ສະບາຍດີພີ່ນ້ອງ. ສະບາຍດີເດີພໍ່ເຖົ້າ. ມາຖ່າຍຄລິບມື້ນີ້ ດຽວອັບເດດວິຖີຊີວິດນຳກັນ ພີ່ນ້ອງ ຢູ່ທາງໝູ່ບ້ານໜຶ່ງ ທາງເຂດຊົນນະບົດ. ຊ່ວງນີ້ຝົນຕົກດຸເລີຍ ບໍ່ໄດ້ສູ່ໄປຖ່າຍຄລິບປານໃດ ພີ່ນ້ອງ. ບ່າວໃຈເພິ່ນກະຫຼາຍວຽກຫຼາຍງານຄືກັນ ພີ່ນ້ອງເອີຍ. ບໍ່ໄດ້ໄປໃສເລີຍ. ດຽວຖ້າຮັບຊົມຄລິບນຳກັນເດີ ພີ່ນ້ອງເດີ ທັງສອງຄົນເລີຍນະ ພີ່ນ້ອງ ຕິດຕາມນຳກັນເດີ ພີ່ນ້ອງເດີ. ໄປ ດຽວໄປເບິ່ງນຳກັນວ່າເຮົາຊິໄປທາງໃດອີກ ພີ່ນ້ອງເອີຍ. ບັດນີ້ເຮົາຊິຖ່າຍເບິ່ງເຮືອນຫຼັງນີ້ກ່ອນ ພີ່ນ້ອງ. ເຄີຍມາແວ່ຖ່າຍຄລິບຢູ່ ພີ່ນ້ອງ ເຮືອນເພິ່ນ. ດຽວຊິເຂົ້າໄປຖາມເບິ່ງນ້ອງໆສອງຄົນ ເພິ່ນໄປເຮັດວຽກເຮັດງານຢູ່ທາງນະຄອນຫຼວງວຽງຈັນມາແລ້ວບໍ່ ພີ່ນ້ອງເອີຍ. ເຂົ້າເບິ່ງນຳກັນເດີ ພີ່ນ້ອງ. ໄປ ຝາກຕິດຕາມຊົມນຳກັນ ພີ່ນ້ອງເອີຍ. ໂອເຄ ດຽວຍ່າງເຂົ້າໄປເບິ່ງກ່ອນ ພີ່ນ້ອງ ຊິເປັນຈັ່ງໃດເນາະ. ບໍ່ໄດ້ມາດົນແຮງອີ່ຫຼີເດ້ ພີ່ນ້ອງເອີຍ ຖ່າຍຄລິບນີ້ ຍັງຈື່ຍັງຈຳກັນໄດ້ຢູ່ບໍ່ເດ້ FC ທຸກຄົນ. ສະບາຍດີເດີ. ໂຕ ໂອ້ ດົນແລ້ວບໍ່ໄດ້ເຫັນນີ້ເນາະ. ຫາກະມາເບາະ? ໂຕ ໂອກາດດີແລ້ວມື້ນີ້ ພົບພໍ້ນ້ອງນ້ອຍ ພີ່ນ້ອງເອີຍ ມື້ນີ້. ສະບາຍດີນ້ອງນ້ອຍ. ວ້າ ບໍ່ໄດ້ເຫັນແຕ່ດົນ ແຮງງາມກວ່າເກົ່າປານນີ້. ໄປຢູ່ນະຄອນຫຼວງວຽງຈັນເດ້ເນາະ. ໂດຍ ອັນນີ້ພໍ່ເດ້ເນາະ. ຂໍຕິດໄມໜ່ອຍ. ດວງດີແລ້ວເຮົາມື້ນີ້ ບ່າວໃຈເອີຍ ພໍ້ຜູ້ສາວ.